ວິດີໂອສອນການໃຊ້ປຣິນເຕີ. ເມື່ອເຂົ້າມາໃນສ່ວນຂອງໂປຣແກຣມນີ້ ຫຼືວ່າທຸກໆໂປຣແກຣມກໍໄດ້, ໃຫ້ເຮົາໄປທີ່ໄຟລ໌, ຈາກນັ້ນເລືອກຄຳວ່າພຣິນ. ແລ້ວໃນສ່ວນຂອງປຣິນເຕີນີ້ ໃຫ້ເຮົາເລືອກປຣິນເຕີທີ່ເຮົາໃຊ້, ໃນຕົວຢ່າງນີ້ຄື Epson L360 Series ໃຫ້ເຮົາຄລິກໃສ່. ຈາກນັ້ນເຂົ້າໄປໃນສ່ວນຂອງ Printer Properties. ຖ້າມັນຍັງບໍ່ເປັນພາສາໄທ ໃຫ້ເຮົາໄປທີ່ແທັບຕົວທີສາມ. ຫຼັງຈາກນັ້ນເລືອກສ່ວນຂອງພາສານີ້ເປັນພາສາໄທ ແລ້ວກໍໂອເຄ ແລ້ວກໍປິດເຂົ້າມາຕັ້ງຄ່າໃໝ່. ຫຼັງຈາກນັ້ນໂອເຄແລ້ວເຂົ້າມານີ້ໃໝ່ ແລ້ວມັນກໍຈະເປັນພາສາໄທ. ຫຼັງຈາກນັ້ນໃນສ່ວນຂອງລະບົບການພິມນີ້ ໃຫ້ເຮົາເລືອກຂະໜາດກະດາດເປັນ A4. ແລ້ວອັນນີ້ການຈັດວາງເອກະສານ ຖ້າຕ້ອງການແນວຕັ້ງກໍເລືອກນີ້, ຖ້າການແນວນອນຕົວນີ້. ຊະນິດກະດາດທຳມະດາ. ແລ້ວຄຸນນະພາບການພິມນີ້ ລັກສະນະການພິມເອົາມາດຕະຖານ. ແລ້ວຖ້າເຮົາຕ້ອງການພິມສອງໜ້າ ໃຫ້ເຮົາເຂົ້າຕົວນີ້ ຕິກຕົວນີ້ ການພິມສອງໜ້າ ເຮົາຕິກຄຳວ່າຜູ້ໃຊ້ກຳນົດ ເຮົາກໍຕິກເຂົ້າໄປ ແລ້ວກໍຈະເປັນລັກສະນະນີ້. ຫຼັງຈາກນັ້ນຈຳນວນທີ່ເຮົາຕ້ອງການຈະພິມຢູ່ນີ້ ແລ້ວເຮົາກໍໂອເຄ ຕົກລົງໄດ້. ໃນຕົວຢ່າງນີ້ຈະປຣິນສອງໃບ, ຈຳນວນໃບກໍຄືຈາກໜ້ານັ້ນຫາໜ້ານີ້, ສົມມຸດໜ້າທີໜຶ່ງຫາໜ້າທີສອງ. ຫຼັງຈາກນັ້ນກໍເລືອກຄຳສັ່ງວ່າພຣິນ ມັນຈະຂຶ້ນໜ້າຕ່າງນີ້ຂຶ້ນມາ. ເມື່ອເຮົາສັ່ງປຣິນສອງໜ້າ ອັນນີ້ມັນຈະຂຶ້ນຄຳສັ່ງການພິມສອງໜ້າ ໃຫ້ເຮົາເຮັດລວງເຈ້ຍຕາມສັນຍະລັກຂອງຕົວນີ້ ໂດຍການໝູນເຈ້ຍ ແລ້ວໄປສອດໃສ່ຢູ່ໃນຝາ ຫຼືບ່ອນເກົ່າທີ່ເຮົາເອົາເຈ້ຍໄວ້ນັ້ນ. ເມື່ອເຮົາສອດເຂົ້າໄປແລ້ວ ໃຫ້ເຮົາເລືອກຄຳວ່າພິມຕໍ່, ຖ້າເຮົາຢາກຍົກເລີກກໍເລືອກຕົວນີ້. ນີ້ເຮົາເລືອກພິມຕໍ່ ແລ້ວມັນກໍຈະພິມຕໍ່ໄປ. ສຳລັບວິດີໂອຊຸດນີ້ກໍຊິຈົບການນຳສະເໜີເທົ່ານີ້. ຖ້າມີຫຍັງບໍ່ເຂົ້າໃຈຖາມຕໍ່ໄດ້. ຂອບໃຈ.